ບູຮານເພິ່ນເຊື່ອຈັ່ງຊັ້ນໄວ້ພີ່ນ້ອງ. ບໍ່ ອັນນີ້ກະພໍດີອັນຜູ້ໃຫຍ່ໃຈດີ ຜູ້ອັນນັ້ນນະນະ ຜູ້ຊ່ອຍຫັ້ນແຫຼະ ຜູ້ເຮັດເຮືອນໃຫ້ ເພິ່ນວ່າບໍ່ໃຫ້ເດັກນ້ອຍຂຶ້ນໄປເທິງ. ຢ້ານຕົກລົງມາ ຄືເຈົ້າວ່າແຫຼະ ຄັນຕົກລົງມາຢ້ານມັນນະ. ໂອ້. ຕົກລົງ ເພິ່ນແອ້ມງາມເດ້ພີ່ນ້ອງ. ບໍ່ໜ້າເຊື່ອລະ ສົມກັບຊ່າງເພິ່ນ. ງາມ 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 ລຽບ. ເອົາ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ມື້ນີ້ບ່າວນົງມາອັບເດດເຮືອນຂອງເອື້ອຍນວນ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ມື້ນີ້ບ່າວແສນ ອ້າຍແສນເພິ່ນກະບໍ່ໄດ້ມາເນາະ ນະ ພໍດີຊ່ວງຄ່ຳໆ ພໍດີພໍ່ແມ່ພີ່ນ້ອງ ບ່າວນົງກະມາເກືອບຄ່ຳແລ້ວ ຫຼັງຈາກທີ່ມາຈາກເຮືອນເອື້ອຍແດງ ພໍ່ແມ່ພີ່ນ້ອງເນາະ ເອື້ອຍແດງ ກະເລີຍມາອັບເດດເຮືອນ. ຊ່າງເພິ່ນເຮັດໄດ້ຫຼາຍເດ້ພໍ່ແມ່ພີ່ນ້ອງ ອີກຂ້າງດຽວເພິ່ນກະມຸງເບິດເດ້ພໍ່ແມ່ພີ່ນ້ອງນະ ອີກຂ້າງດຽວໜຶ່ງ ເພາະວ່າເພິ່ນເຮັດໄວວ່າຊັ້ນເຖາະເນາະ ເຮັດໄວແລ້ວກະໄວເຕີບ. ມື້ອື່ນນີ້ໜ້າຈະແລ້ວພໍ່ແມ່ພີ່ນ້ອງ ມື້ອື່ນໜ້າຈະແລ້ວພໍດີພໍ່ແມ່ພີ່ນ້ອງນະ. ພໍດີມື້ນີ້ກະຊິມາອັບເດດແທນອ້າຍແສນເພິ່ນ ພໍ່ແມ່ພີ່ນ້ອງນະ ອ້າຍແສນເພິ່ນບໍ່ໄດ້ມານະ ອ້າຍແສນ ອ້າຍສາລີເພິ່ນ. ຈັ່ງໃດມື້ນີ້ກະຝາກກົດໄລ ກົດແຊ ກົດຕິດຕາມ ກົດຮັບຊົມ. ຂອບມົກຂອບໃຈພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ໂຕ ນີ້ບັນຍາກາດພຸ້ນ ພໍ່ແມ່ພີ່ນ້ອງ ມື້ວານນີ້ໄດ້ແຄ່ເຄິ່ງໜຶ່ງ ມື້ນີ້ແລ້ວມາແລ້ວ. ດຽວທາງຫຼັງກັນ ທາງຫຼັງນີ້ກໍແລ້ວແລ້ວ ມື້ອື່ນໜ້າຈະແລ້ວ ພໍ່ແມ່ພີ່ນ້ອງນະ. ມຸງເນາະ. ໂຕ ໄວອີ່ຫຼີພໍ່ແມ່ພີ່ນ້ອງ ສີ່ຄົນເຮັດເນາະ ສີ່ຄົນເຮັດປຶບປັບປຶບປັບ ເຂົ້າແປັບດຽວພໍ່ແມ່ພີ່ນ້ອງ. ໂອ້. ວານນີ້ເພິ່ນພັກເນາະ ປົງຜີຢູ່ຄຳປາແໜບໍ? ໂອ້ ຮຽບຮ້ອຍແລ້ວພໍ່ແມ່ພີ່ນ້ອງ. ນີ້ເພິ່ນມຸງ ຖ້າເພິ່ນບໍ່ຢຸດມື້ວານນີ້ ມື້ນີ້ກໍຖືວ່າຮຽບຮ້ອຍແລ້ວນະ. ໂອ້ ເພິ່ນແອ້ມງາມເດ້ພໍ່ແມ່ພີ່ນ້ອງ ບໍ່ໜ້າເຊື່ອລະ ສົມກັບຊ່າງເພິ່ນ. ງາມ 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 ລຽບ ແຜ່ນເຊລາເບິດພໍດີ. ໂອ້ ຖ້າແຜ່ນເຊລາບໍ່ເບິດນີ້ກະ ເພິ່ນອາດຈະເຮັດຈົນຮອດຄ່ຳພຸ້ນແຫຼະເນາະ. ໂອ້ ລືມເບິ່ງໄປພີ່ນ້ອງນະ. ນີ້ເນາະ ແຜ່ນເຊລາເພິ່ນເບິດພໍດີນະ ເພິ່ນໜ້າຈະແຈ້ງທາງອ້າຍແສນນັ້ນແຫຼະ ວ່າມັນເບິດພໍດີ. ລຽບງາມເດ້ພີ່ນ້ອງ ທັງລຽບທັງງາມ. ອໍ ທາງນີ້ອີກເຫຼືອປະມານຈັກແຜ່ນເນາະ ສອງ ສີ່ ຫົກ ແປດ ຍັງເຫຼືອແປດແຜ່ນພີ່ນ້ອງ ເຫຼືອແປດແຜ່ນຊ່ວງນີ້ ເພາະວ່າເພິ່ນກະ ຖ້າແຜ່ນເຊລາບໍ່ເບິດ ເພິ່ນໜ້າຈະເຮັດໃຫ້ ໜ້າຈະແລ້ວເດ້ມື້ນີ້ ຄິດວ່ານະ ເພາະວ່າບ່າວນົງກໍບໍ່ໄດ້ມາຊ່ວງເຊົ້າ. ໂອ້ ເພາະວ່າແຜ່ນເຊລາແຜ່ນໜຶ່ງກະ ມັນກະສຸດແຄ່ນັ້ນເຮີ້ຍພີ່ນ້ອງ ເພິ່ນກະຕ້ອງຕັດແຜ່ນໜຶ່ງ ເພິ່ນໜ້າຈະຕັດຢູ່ສອງເທື່ອນະ. ໂອ້. ນີ້ໆ ໄປພີ່ນ້ອງ ອັນນີ້ທາງໜ້າເພິ່ນໜ້າຈະໃສ່ແຜ່ນເຊລາອີກແຜ່ນ ໜ້າຈະປະມານ ໜ້າຈະສ່ຳນັ້ນແຫຼະພີ່ນ້ອງ ຄິດວ່າໜ້າຈະສຸດໂຕນັ້ນເນາະ ອີກແຜ່ນໜຶ່ງ ເພິ່ນເອົາປິດໄວ້ ປິດທາງໜ້າໄວ້ນະ ແຜ່ນເຊລານະ. ແອ້ມແລ້ວນີ້ກະພ້ອມທີ່ຈະມຸງເລີຍພີ່ນ້ອງ ແອ້ມແລ້ວໜ້າຈະມຸງໄດ້ເລີຍ. ໂອ້ ສັງກະສີເພິ່ນກະ ໂອ້ ໜ້າຈະຄົບພີ່ນ້ອງ ແຕ່ວ່າແຜ່ນເຊລາເພິ່ນເບິດພໍດີເນາະ ເບິດພໍດີ ຄິດວ່າໜ້າຈະປະມານສອງຕັບ ຫຼື 10 ແຜ່ນນີ້ພໍດີເລີຍ. 10 ແຜ່ນນີ້ໜ້າຈະພໍດີ 10 ແຜ່ນສອງຕັບ ພໍ່ແມ່ພີ່ນ້ອງ. ເອົາ ມາອັບເດດໃຫ້ເບິ່ງເລີຍເດີພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ມື້ນີ້ບ່າວນົງກໍມາອັບເດດໃຫ້ເບິ່ງ ພໍດີບ່າວອ້າຍແສນເພິ່ນກໍບໍ່ໄດ້ເຂົ້າມານະ ບ່າວນົງກໍຄິດວ່າເພິ່ນມາ. ປາດໂທ້ ອ້າຍເພິ່ນ ພໍ່ແມ່ພີ່ນ້ອງ ອ້າຍດອນ ຂ້າງໆເຮືອນເອື້ອຍນວນ ອ້າຍເພິ່ນກໍບໍ່ມີຄືກັນ. ໂອ້ ຕາດີຕົນ ເບິ່ງຫຼັງຄາທາງເທິງ ພໍ່ແມ່ພີ່ນ້ອງເນາະ ຫຼັງຄາທາງເທິງເພິ່ນກໍຈົນຂາດເບິດ ພໍ່ແມ່ພີ່ນ້ອງ. ຄືວ່າລະ ຍາມນີ້ແຮງລົມ ພໍ່ແມ່ພີ່ນ້ອງ ໃຄແຕ່ວ່າອ້າຍເພິ່ນເອົາຕົວຂາວໆນີ້ແອ້ມໄວ້ ຄັນຊັ້ນມັນລົມແຮງພັດແຮງ ທາງເທິງນີ້ຂາດເບິດແລ້ວ ຂາດຈຸ້ຍເບິດແລ້ວ ພໍ່ແມ່ພີ່ນ້ອງ. ນີ້ ໂອ້ ເນາະ ໂອ້ ຈັ່ງວ່າຈັ່ງໃດແຫຼະ ພໍ່ແມ່ພີ່ນ້ອງ ຄວາມທຸກແຕ່ລະຄົນມັນບໍ່ຄືກັນ ພໍ່ແມ່ພີ່ນ້ອງ. ເອົາ ມື້ນີ້ກະ ບ່າວນົງກະມາອັບເດດເຫດການ ມາອັບເດດເຮືອນຊານຂອງເອື້ອຍເພິ່ນ ຖືວ່າໃກ້ຈະແລ້ວແລ້ວນະ ຄິດວ່າມື້ນີ້ມື້ອື່ນໜ້າຈະເສັດ. ຖ້າແຜ່ນເຊລາມາມື້ອື່ນໜ້າຈະແລ້ວ ວ່າຊັ້ນເຖາະ ຖ້າແຜ່ນເຊລາມາມື້ອື່ນ ແຕ່ບໍ່ຮູ້ວ່າແຜ່ນເຊລາຊິມາມື້ໃດ ກໍຍັງບໍ່ແນ່ໃຈເນາະ. ຖ້າອ້າຍແສນເພິ່ນສັ່ງມາກໍອາດຈະມາຊ່ວງເຊົ້າ ແຜ່ນເຊລາກໍຕອນບ່າຍ ຕອນເພິ່ນໜ້າຈະລົງມື ພໍ່ແມ່ພີ່ນ້ອງເນາະ. ອັນນີ້ກໍລືມເບິ່ງວ່າແຜ່ນມັນເບິດນະ. ຕະ ນີ້ຫຼານເພິ່ນກໍຈັກເຮັດອີ່ຫຍັງແຫຼະ ເຮັດຫຍັງຢູ່ຫຳ? ກົດດາວ ຊິ ຫາງວາວນັ້ນບໍ່? ຍັງບໍ່ແລ້ວບໍ່ຕົວເກົ່າ? ແລ້ວແລ້ວ ຫາງມັນຍັງບໍ່ຍາວ. ເສື້ອຜ້າຈົນຈີກໝົດແລ້ວເນາະ. ແມ່ນບໍ່ ສຽງວາວເຈົ້າດື້ໆໆທາງພຸ້ນ? ອໍ ກະຕ່າຍນ້ອຍ. ຕະ ບໍ່ອາບນ້ຳຈັກມື້ແລ້ວນີ້? ໜາວ ໜາວເນາະ. ກາງເວັນນີ້ລະບໍ່ອາບບໍ່? ກາງເວັນອາບໄປສະມື້ນີ້ ອາບໃນຫ້ອງ. ອາບໃນຫ້ອງກໍແລ້ວເດ້ເນາະ. ເພາະວ່າມັນອາບນ້ຳແບບນີ້ ມັນ ແຖມມັນເຢັນ ຫາລົງສະ ໂດດລົງໂລດ. ປາໂຕ ເອົ້າ ປາໂຕ ນີ້ເອື້ອຍເພິ່ນກະຫາເກັບເສດໄມ້. ເອົາເສດໄມ້ເປັນຫຍັງ? ເຮັດຕັ່ງບໍ່? ເຮັດແລ້ວກໍຕັ້ງສອງອັນ. ເກັບໄວ້ເຮັດຕັ່ງເນາະ. ບໍ່ມີແນວກິນບໍ່ຕອນນີ້? ຮະ? ສະບາຍດີ. ໂດຍ ສະບາຍດີ ສະບາຍດີ. ໜຶ້ງເຂົ້າ ກຳລັງຊິໜຶ້ງເຂົ້າບໍ່? ໂດຍ. ໜຶ້ງເຂົ້າເປົ່າໄຟໄປພີ່ນ້ອງເອີຍ ຕອນຄ່ຳຫົວແລງ. ເພິ່ນກະ ມື້ນີ້ຊ່າງເພິ່ນເຮັດເບິດມື້ເລີຍເນາະ ແປັບດຽວໜຶ່ງ ສະແດງວ່າ ບໍ່ໄດ້ແປັບຍາກ. ຄັນແຜ່ນອັນນັ້ນບໍ່ເບິດ ເພິ່ນເຮັດແລ້ວເລີຍເນາະ. ໂດຍ. ໂອ້ ສະແດງວ່າແຜ່ນ ບໍ່ແມ່ນມັນເບິດຕັ້ງແຕ່ທ່ຽງພຸ້ນບໍ່ຈັກ. ເບິດມື້ໜຶ່ງນີ້. ໂອ້ ມື້ກີ້ນີ້. ບໍ່ໄດ້ແລ່ນມາພີ້ເລີຍເນາະ ເຮົາກໍໄດ້. ຖ່າຍທາງໃດ? ເອື້ອຍແດງເພິ່ນໄປບ້ານກະຫຼາງ. ຍໍແລ້ວບໍ່? ຍັງ ຍັງ ທາງພຸ້ນຍັງບໍ່ທັນແລ້ວ. ຍໍເນາະ. ຍັງບໍ່ທັນອັນນັ້ນຢູ່ ຫາກະຕິດຕັ້ງເສົາ ເສົາຍັງບໍ່ຄົບ. ເສົາກົມ ເສົາກົມ ເສົາກົມບໍ່ໄດ້ອັນນັ້ນນະ ເສົາກົມບໍ່ໄດ້ຖາກດອກ ເສົາກົມມີເປືອກ ບໍ່ໄດ້ຖາກເປືອກອອກ. ຮະ ເປັນຫຍັງ? ມົດແດງ ມົດແດງນະ. ມົດແດງກັດຂາເພິ່ນ. ໂຕ ເປົ່າໄຟແມ່ນນີ້. ກຳລັງຊິເຮັດຢູ່ເຮັດກິນເນາະ ເອື້ອຍເພິ່ນກະ ມື້ນີ້ກໍເລີຍມາຢ້ຽມຢາມຖາມຂ່າວໃຫ້ພີ່ນ້ອງ. ໂອ້ຍ ເນາະ ເນາະ ຄັນບໍ່ໃຫ້ລູກຫຼານຂຶ້ນໄປຮອດເທິງເດີ ຢ້ານຈັ່ງໃດ. ຂ້ອຍນີ້ ຫຼືວ່າໃຫ້ຂຶ້ນມາກະລຳ. ແມ່ນ. ເຮືອນຍັງບໍ່ທັນ ເຂົາບໍ່ໃຫ້ຂຶ້ນ. ແມ່ນແຫຼະ. ມາກະລຳ. ເຂົາບໍ່ໃຫ້ຂຶ້ນ. ເຂົາຫາຍ ໜຶ່ງມາກັບກິນເຂົ້າ ເປັນນ້ຳເປັນໃນ. ໂອ້. ຖ້າຮີດລາວຫາເຂົາບໍ່ໃຫ້ກິນ. ແມ່ນເດ້ ອັນນີ້ກໍເຄີຍໄດ້ຍິນຢູ່. ເຮືອນຍັງບໍ່ແລ້ວ ເຮືອນຍັງ ຜູ້ໃຫຍ່ກໍບໍ່ໃຫ້ຂຶ້ນເດ້ເນາະ. ບໍ່ ກິນເບິ່ງຊື່ໆ ຫາຂຶ້ນໄດ້. ໂອ້ ແຕ່ບໍ່ໃຫ້ຂຶ້ນໄປເຮັດກິດຈະກຳຢູ່ເທິງ. ໂດຍ. ກິນເຂົ້າກິນນ້ຳ. ກິນນ້ຳໃຫ້ເຂົາເຮັດຢູ່ເຮືອນຫາກິນໄດ້. ໂອ້ ແບບວ່າຄົນຢູ່ລຸ່ມ ແຕ່ວ່າຖ້າຮີດລາວເຂົາບໍ່ໃຫ້ກິນເທິງເຮືອນຫານ້ຳ. ໂອ້. ຍັງເຮືອນມັນຍັງບໍ່ທັນແລ້ວເດ້. ມັນຊິເປັນແນວໃດ ແຕ່ວ່າຖ້າມັນບໍ່ແລ້ວນະ? ສົມມຸດວ່ານະ ເຂົາວ່າມັນຄະລຳ. ມັນກໍຄືມັນບໍ່ດີອະເນາະ. ມັນຄະລຳຄຳແຄບ ມັນຍັງບໍ່ແລ້ວ ກໍຢ່າຟ້າວ. ເຮືອນແມ່ໃຫຍ່ສາວນີ້ຢູ່ສາລະວັນ. ໂອ້. ເຂົາເຮັດຍັງບໍ່ທັນແລ້ວ ເຂົາບໍ່ໃຫ້. ໂອ້. ແຕ່ໄປຕົກອັນນັ້ນເຂົາບໍ່ເອົາເລີຍ ເຮືອນຫຼັງ ເຂົາຊິຢາກຢູ່ເຮືອນມີແຮງ. ໂອ້. ເຂົາຕົກລົງແຕ່ເຮືອນ ເຂົາວ່າ ເຮືອນຫຼັງນັ້ນເຂົາບໍ່ເອົາເລີຍ. ເຂົາວ່າສົມມຸດວ່າຕົກ ຢາກອອກເຂົາບໍ່ເອົາໄດ້ແຖວອັນນັ້ນອັນ. ໂອ້ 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 ອັນນີ້ກໍຄືກັນ. ຄືກັນຫັ້ນແຫຼະ. ພໍດີ ເອື້ອຍ ເຂົາຊິວ່າ ກະລະ ເຂົາຂຶ້ນເບິ່ງ ເຂົາຂຶ້ນເບິ່ງ ຂຶ້ນເບິ່ງໄດ້. ອໍ. ແຕ່ຮີດຢູ່ຫັ້ນ ເຂົາໃຫ້ກວດ 3 ວັນພຸ້ນໄດ໋ ຈັ່ງໄດ້ໄປທາງໃນ. ເຈົ້າເຝົ້າຫັ້ນ ເຝົ້າເຮືອນນັ້ນ. ເຝົ້າເຮືອນ. ເຂົາຜູ້ໜຶ່ງໄປແລ້ວຜູ້ໜຶ່ງຢູ່. ຄືແບບວ່າ ຄວບ 3 ວັນນີ້ຄືປີໜຶ່ງບໍ່? ໂອ້. ບໍ່ 3 ວັນ. 3 ວັນ. ໃຫ້ຄວບ ອັນແກ້ວ ມັນຊິກັດໄດ້ລອຍ. ອັນນີ້ກໍບອກ ຜູ້ໃຫຍ່ກໍບໍ່ໄດ້ເດ້ເນາະ ແມ່ນບໍ່? ສົມມຸດວ່າຜູ້ໃຫຍ່ໄປກິນຢູ່ເທິງ ໄປອັນນີ້ ບໍ່ໄດ້ເນາະ. ບໍ່ໄດ້. ແນວເຮືອນເຮົາຍັງບໍ່ທັນຂຶ້ນ ຫາກຂ້ອຍເບິ່ງໝົດແຖວນີ້ ແຖວສຳລັບຮີດເຮົາເນາະ. ຂ້ອຍຂຶ້ນໄປຫວ່າງໜຶ່ງນີ້ ຂຶ້ນໄປຫາອ້າຍຢູ່ເຮືອນສັນນີ້ ເພາະວ່າເຮືອນຍັງບໍ່ທັນແລ້ວ ເຂົາແນວຂຶ້ນເອົາໄວ້ເທິງເຮືອນນີ້ ລາວວ່າຊິໄປໃນໃສ. ກະແລ້ວແຕ່ຄວາມເຊື່ອຂອງບຸກຄົນເນາະ. ຂ້ອຍຫາເຂົາບໍ່ເອົາ ເຂົາວ່າໄປເອົາໄວ້ບັດນີ້. ເຮືອນເຮົາຍັງບໍ່ທັນແລ້ວ. ກະມັນຜິດມາ ແລ້ວແຕ່ຄວາມເຊື່ອເນາະ ອັນນີ້. ບູຮານເພິ່ນເຊື່ອຈັ່ງຊັ້ນໄວ້ພີ່ນ້ອງ. ບໍ່ ອັນນີ້ກະພໍດີອັນຜູ້ໃຫຍ່ໃຈດີ ຜູ້ອັນນັ້ນນະນະ ຜູ້ຊ່ອຍຫັ້ນແຫຼະ ຜູ້ເຮັດເຮືອນໃຫ້ ເພິ່ນວ່າບໍ່ໃຫ້ເດັກນ້ອຍຂຶ້ນໄປເທິງ. ຢ້ານຕົກລົງມາ ຄືເຈົ້າວ່າແຫຼະ ຄັນຕົກລົງມາຢ້ານມັນ ຕົກລົງມາແລ້ວໃຜຊິເອົາ? ຂ້ອຍກໍບໍ່ ຕົກລົງມາຢ້ານເປັນອັນຊັ້ນຈັ່ງຊັ້ນແຫຼະ ຄືເອື້ອຍວ່າແຫຼະ ກໍເລີຍບໍ່ຢາກໃຫ້ລູກເຈົ້າຂຶ້ນໄປເທິງເນາະ. ໂດຍ. ບອກເດັກນ້ອຍນຳ ບໍ່ໃຫ້ເພິ່ນຂຶ້ນ. ຫັ້ນແຫຼະ ບັກອ້າຍເຂົາບໍ່ຕ້ອງພາຂຶ້ນ. ຂຶ້ນມາແມ່ນແລ້ວກໍລົງມາໃຫ້ແຟນວານນີ້ແຫຼະເພິ່ນ. ພັດລົມ. ໜາວບໍ່ລອຍ? ເຈົ້າເຫັນຢູ່ເຮືອນຢູ່ພຸ້ນ ເຫັນວ່າເຂົາບໍ່ໃຫ້ຂຶ້ນໃດ໋. ໜຶ່ງມາຫຼິ້ນ ເຂົາບໍ່ໃຫ້ຫຼິ້ນເຮືອນ ຄັນຄະລຳຄຳແຄະ. ບໍ່ໃຫ້ຫຼິ້ນຢູ່ເທິງເຮືອນ ຍັງບໍ່ທັນແລ້ວ. ມັນຄະລຳຄຳແຄບ. ຖືກ ຖືກ ເລີຍແຫ່ງເຂົາສູດຂ້າງໃນໄດ໋ ທາງສາລະວັນ. ໂອ້ ຍາຄູນີ້ບໍ່ ຫຼືອາຈານ? ອາຈານ. ໂອ້ ເຂົາສູດຂ້າງໃນໄດ໋ ສູດຟັນ ກ່ອນຊິຂຶ້ນເຮືອນ. ແຕ່ວ່າຢູ່ໄທນີ້ ບໍ່ ຂ້ອຍກໍເຄີຍເຫັນ ຊິຂຶ້ນເຮືອນຕ້ອງເອົາທັງຍາຄູ ທັງ ເຂົາສູດ ທັງອາຈານ ສາລະວັນ. ເພາະວ່າເຂົາຖືກັນວ່າ ໃໝ່ເປັນມື້ຄ່ຳມື້ຄູນ ໃຫ້ເພິ່ນມາສູດແນວດີໃຫ້ຫັ້ນນະ. ເອົາ ເປົ່າ ເປົ່າ ເປົ່າ. ໜາວບໍ່? ໜາວບໍ່ ຫຼືຈັ່ງໃດ? ເພິ່ນໜາວ. ເບິ່ງໃນນ້ອງພຸ້ນ ປີນໄປແລ້ວ. ເອົ້າ ມື້ນີ້ກໍຊິສ່ຳນີ້ກ່ອນເອື້ອຍ. ສະບາຍດີ. ກໍຊິໄດ້ອຳລາພາຈາກເອື້ອຍເພິ່ນໄປກ່ອນ ພໍ່ແມ່ພີ່ນ້ອງ. ມື້ນີ້ກໍມາຢ້ຽມ ມາເບິ່ງ ມາອັບເດດເຮືອນນັ້ນແຫຼະເນາະ ມາອັບເດດເຮືອນເພິ່ນເນາະ. ພໍດີອ້າຍເພິ່ນກໍບໍ່ໄດ້ມາ ບ່າວນົງກໍມາແທນ ພໍ່ແມ່ພີ່ນ້ອງ. ມື້ນີ້ພໍດີຄ່ຳ 4 ໂມງແລ້ວ 4 ໂມງພໍດີ. ມື້ນີ້ກໍຂອບອົກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງ. ໂອ້ຍ ໄດ້ເຄີຍ.